ກໍບໍ່ມີອີ່ຫຍັງ ມາບ້ານເພິ່ນກໍພໍໄດ້ໃຫ້ນ້ອງໆເພິ່ນເອົາຜູ້ລະກອກຜູ້ລະກ້ອນ. ອ້າວ ຂອບໃຈ ຢ້ຽມ ຂອບໃຈ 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 ເອົາ ເອົາ ນີ້ ເດັກນ້ອຍ ກໍແພງກໍ ໂອ້ ເດັກນ້ອຍພໍດີເລີຍ ນາງແກ້ວ ໂອ້ ພໍດີເດັກນ້ອຍ ກໍເລີຍເອົາຂະໜົມໃຫ້ເພິ່ນເລີຍ. ຍ້ອນນຳອາກາດຕົກຫຼາຍບໍ່? ໜາວຫຼາຍບໍ່? ແມ່ນ. ໂອ້ ໂອ້ ມາແຕ່ຊັກເຂົ້າໄຮ່ ລຽບຮ້ອຍບໍ່ບັດນີ້ແລ້ວ? ຍັງຖ້າແຕ່ມັນໃຫຍ່ແລ້ວກໍເສຍຫຍ້າເນາະ. ເອົາ ເດັກນ້ອຍກິນຂະໜົມເດີ. ໂອ້ ຫາກັນມາແຕ່ຊັກເຂົ້າໄຮ່ ເອົາຄວາມສຸກເລັກນ້ອຍຈັກໜ້ອຍເນາະ. ບູຕິເອີຍ ທຸກຄົນເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກຄົນທີ່ເຄົາລົບ ແລະ ຮັກແພງ. ຕອນນີ້ຄົມຈະໄປເຂດຊົນນະບົດເມືອງສະໝວຍຄືເກົ່າ ແຕ່ວ່າເປັນຊົນເຜົ່າປາໂກະ. ສຽງຟ້າຮ້ອງ ໂອ້ ພໍດີຝົນຕົກທຸກຄົນເນາະ. ເຂດເມືອງສະໝວຍນີ້ຈະເປັນເມືອງໜຶ່ງທີ່ວ່າຂອງແຂວງສາລະວັນໜາວທີ່ສຸດເລີຍເນາະ. ຕອນນີ້ພໍດີຝົນກຳລັງຕົກພໍດີເດ້ ນີ້ ຟ້າ ຟ້າມືດຟ້າບົດເລີຍ. ພໍດີເຮົາກໍເດີນທາງໄປດ້ວຍທີມງານຄືເກົ່າ ແຕ່ໄປເທື່ອນີ້ກໍພາລູກພາເມຍໄປຄືເກົ່ານີ້. ນີ້ລູກນ້ອຍ ພໍດີຝົນຕົກເສັດເລີຍບາດນີ້. ນີ້ ໄປຝາກໄປຕ້ອນໃຫ້ເດັກນ້ອຍທາງພຸ້ນເນາະ ຜູ້ລະກ້ອນ ຜູ້ລະສອງກ້ອນ ໜ້າຈະມີ ແລ້ວພ້ອມດ້ວຍຕຳຄົນດອຍ. ເຮັດຫຍັງຢູ່ໃນນີ້? ກິນເຂົ້າ? ເອີຍ ກິນຕາມສະບາຍເລີຍເນາະ ຢູ່ສະບາຍກິນສະບາຍແທ້ນີ້ ຢູ່ທຳມະຊາດກິນທຳມະຊາດ. ເພາະວ່າມື້ວານມື້ຊືນພຸ້ນແຫຼະ ມີ FC ຄອມເມັນວ່າ ເປັນຈັ່ງໃດບ່າວເຕີມບໍ່ໄດ້ໄປນຳບໍ່ນະ ເຂົາຄອມເມັນຢູ່ຊ່ອງເຮົາ. ກະເຮົາວ່າເຈົ້າເຂົ້າປ່າ ຫາກະມາແຕ່ປ່າບໍ່? ຕອນນີ້ເບົາຄຸຍລາວກໍເຂົ້າປ່າ ຄຸຍເຂົ້າປ່າ ແມ່ນ. ແຕ່ນີ້ໄລຍະທາງໄປເມືອບ້ານເຮົາປະມານຈັກຫຼັກເຮີ້ຍ? ຮອດບ້ານເລີຍບໍ່? ແມ່ນ ບ້ານເຮົາພຸ້ນແຫຼະ. ກະນະປະມານ 40 ພຸ້ນແຫຼະ 40 ຫຼືວ່າປະມານ 45 45 ຫຼັກເນາະ. ໂອເຄ ໄລຍະທາງ 45 ຫຼັກ ແຕ່ວ່າຝົນຕົກແລ້ວຕອນນີ້ ເສື້ອກັນຝົນມີຫຍັງກໍບໍ່ມີທຸກຄົນ. ດຽວເຮົາຈະເຂົ້າໄປໃນໝູ່ບ້ານຂອງເພິ່ນເລີຍ ໄປທາງໃນພຸ້ນແຫຼະເນາະ. ນີ້ອ້ອມຮອບພູຜາປ່າໄມ້. ໂອ້ຍ ນົກຮ້ອງ. ເພາະວ່າຄົມເປັນຄົນໜຶ່ງທີ່ວ່າມັກທຳມະຊາດ ສຽງທຳມະຊາດຈັ່ງຊີ້ ກໍໄດ້ຍິນສຽງນົກຮ້ອງ ກໍເລີຍເປີດຄລິບເອົາ. ໂອ້ ຝົນຊິຕົກແລ້ວທຸກຄົນເອີຍ. ບ້ານເພິ່ນນີ້ມີໄຟຟ້າ ແລ້ວກໍມີສັນຍານອິນເຕີເນັດໃນການຊົມໃຊ້ໄດ້ ເປັນເຄືອຂ່າຍຢູນິເທວລາວເຮົາເອງ. ໂອ້ຍ ພູນີ້ອ້ອມຮອບ ຈັ່ງແມ່ນງາມແທ້ເດ້ ສຸດຍອດຫຼາຍ. ໝູ່ບ້ານເຂົາແລ້ວ. ໂອ້ ທຳມະຊາດຂຽວເລີຍ ງາມແຮງ ສຸດຍອດຫຼາຍບ້ານເພິ່ນນີ້. ໂອ້ ເດີນມາທຳອິດກໍໄດ້ເຈີໂຮງຮຽນ ພາຍເດັກປາເປື່ອຍ ນີ້ເຈີໂຮງຮຽນເຂົາເຈົ້າ ດຽວຊິເອົາຂະໜົມໃຫ້ເດັກໆເພິ່ນ. ໂອ້ຍ ໜາວເດ້ ເຢັນໆ. ດຽວທີມງານເຮົາຈະເລາະໝູ່ບ້ານເພິ່ນ. ສະບາຍດີ ບັງຊວຍ ກາງແຫ່ລະຕົງບັງຊວຍມາລາວລະ ສະບາຍດີ. ພໍດີເຮົາເດີນທາງມາຮອດທີ່ໝູ່ບ້ານເພິ່ນແລ້ວເດີ. ນີ້ ເອົາ ຄືເວົ້າແລ້ວເດີທຸກຄົນ ຕອນນີ້ທີມງານຊຸມເຮົາເດີນມາຮອດ ຈອດເທິງໝູ່ບ້ານເພິ່ນແລ້ວນະ ຄືເວົ້າແຫຼະ ໂອ້ຍ ພໍດີບັນຍາກາດຈັ່ງແມ່ນຄັກແທ້ ຝົນຕົກພໍດີເລີຍ ຟ້າບົດແດ່ເລັກນ້ອຍເນາະ ແລ້ວກໍຝົນຕົກລິນເນາະ. ເອົາ ກໍບໍ່ມີອີ່ຫຍັງ ມາບ້ານເພິ່ນກໍພໍໄດ້ໃຫ້ນ້ອງໆເພິ່ນ ເອົາ ຜູ້ລະກອກຜູ້ລະກ້ອນ. ອ້າວ ຂອບໃຈ ຢ້ຽມ ຂອບໃຈ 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 ຂອບໃຈ. ເອົາ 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 ນີ້ ເດັກນ້ອຍ ກະແພງ ເອົາລະ ແບ່ງຄວາມສຸກໃຫ້ເດັກໆເຂົາເຈົ້າຢູ່ບ້ານເພິ່ນ ນີ້ເນາະ. ຕົວມາແລະ ຕັບງາໄກ່ ຊຽນຕົວນັ້ນ ຊຽນຕົວນັ້ນ. ຖາມວ່າເດັກນ້ອຍເຂົາເຈົ້າບໍ່ເຫັນ ຊິແຈກຈ່າຍໃຫ້ເດັກນ້ອຍເຂົາເຈົ້າເນາະ. ໝູ່ບ້ານເຮົານີ້ເຮັດນາບໍ່ ຫຼືວ່າເຮັດໄຮ່? ເຮັດໄຮ່ເນາະ. ນາໜ້າຈະເຮັດບໍ່ໄດ້ ເພາະວ່າພູສູງເນາະ. ບໍ່ມີຖານທີ່ຊິເຮັດນາ ມີແຕ່ເຮັດໄຮ່ ອັນນີ້ມັນຂຶ້ນພູລົງຄອຍ. ແມ່ນໆໆ ກໍເປັນໄດ້ສັກເຂົ້າໄຮ່ແລ້ວບໍ່ ທາງບ້ານເຮົາ? ຍັງເທື່ອ ຍັງ. ຕອນນີ້ເດືອນ 5 ເດ້ ກຽມຊິໄດ້ສັກແລ້ວເນາະ. ສັກ ເກືອບຊິໝົດລະ ເກືອບຊິໝົດແລ້ວ. ໂອ້ ສະແດງວ່າເລີ່ມສັກແລ້ວ. ໂອ້ ຈະເປັນເດືອນ 5 ທຸກຄົນ ຄືເວົ້າໄດ້ ບາງທີກໍໜ້າຈະງາມເນາະ ເຂດເຮົາ ເພາະວ່າອາກາດໜາວຫຼາຍ. ໜາວ ແມ່ນ ງາມຢູ່ ງາມ ສ່ຳໃດສ່ຳໜຶ່ງໃນນັ້ນແຫຼະ ວ່າງາມກໍວ່າຊິກິນໝົດປີກໍບໍ່ໝົດດອກ. ໂອ້ ບໍ່ທັນອັນນັ້ນ ວ່າຊິທັນກິນອັນນັ້ນ ເຂົ້າໃໝ່ກໍບໍ່ທັນດອກ ອັນນີ້ ແຕ່ລະມື້ ແຕ່ ບໍ່ກຸ້ມວ່າຊັ້ນຊະເນາະ ບໍ່ກຸ້ມກິນ. ໂອ້ ເຮັດຫຼາຍກໍບໍ່ງາມ ບໍ່ງາມ. ຄັນວ່າເຮັດຫຼາຍອີ່ຫຼີກໍ ຄັນວ່າອັນນັ້ນກໍພໍໄດ້ກິນພໍໄດ້ຢູ່ຢູ່ ແຕ່ອັນນີ້ເຮັດຫຼາຍກໍບໍ່ເປັນນະ ແນວ ໂອ້ ພວກເຮົາມັນແບບວ່າ ເຈົ້າ ຄົນງານມັນເລັກໆນ້ອຍໆ ອັນນີ້ຫັ້ນ. ດິນມັນບໍ່ງາມ ຫຼືວ່າຈັ່ງໃດບ່າວ ຫຼືວ່າມັນເປັນ ກໍບໍ່ງາມປານໃດ ຫຼືວ່າຍ້ອນນຳ ດິນແດງອັນນີ້ ຍ້ອນນຳອາກາດຕົກຫຼາຍບໍ່ ໜາວຫຼາຍບໍ່? ແມ່ນ. ໂອ້ ຄືເວົ້າໄດ້ ຍ້ອນນຳອາກາດມັນ ບາງທີກໍຝົນຕົກຫຼາຍກວ່າ ເພາະວ່າໝູ່ບ້ານເພິ່ນນີ້ລະດູໜາວຫຼາຍກວ່າລະດູຝົນ ເອີຍ ລະດູຮ້ອນ ແດດຮ້ອນ. ຕອນນີ້ຈະເປັນເດືອນ 4 ເດືອນ 5 ແຕ່ວ່າຟ້າບົດ ແລ້ວກໍຝົນຕົກເດ້ ໜາວເດ້. ເອົາ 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 ໂອເຄ ທີມງານເຮົາຊິເລາະໄປຫຼິ້ນບ້ານກ່ອນເດີ ໄດ້ເນາະ? ໂດຍ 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 ໄປເລີຍ. ໂອເຄ ຄືທີມງານເຮົາຈະເລາະຫຼິ້ນໝູ່ບ້ານເພິ່ນເດ້. ບ້ານເຮົານີ້ປະມານຈັກຄອບຄົວບໍ່ເດ ທັງໝົດ? ອັນນີ້ວ່າຢູ່ ຄັນວ່າຢູ່ບ້ານນີ້ 40 ປາຍ. ໂດຍ. ຄັນວ່າລວມທັງອັນຢູ່ຖຽງຫັ້ນ 90 ປາຍ. 90. ໂດຍ. ໂອ້ ເກືອບຊິຮອດ 100 ແລ້ວ ເກືອບຮອດ 100 ປະມານສາມສີ່ຄອບຄົວນີ້ມັນຊິຮອດ 100 ແລ້ວ. ໂດຍ ໂດຍ ໂດຍ. ມະນາມະເນີກໍມັນຊິຮອດແລ້ວ. ແມ່ນ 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 ອີກບໍ່ເຫິງແລ້ວ ຊິຮອດແລ້ວ. ເປັນພາສາປາໂກະ ຫຼືວ່າພາສາກະໂດບໍ່ ທາງບ້ານເຮົາ? ປາໂກະເນາະ. ປາໂກະນີ້ແຫຼະ. ອ້າຍ ເດັກບໍ່ໃສ່ຊົງ ເຮັດຫຍັງຢູ່ຂ້າງໃນ? ໂອ້ ໂອ້ ຫາກັນມາແຕ່ສັກເຂົ້າໄຮ່ ເອົາຄວາມສຸກເລັກນ້ອຍຈັກໜ້ອຍເນາະ. ບໍ່ຕິເອີຍ ທຸກຄົນເອີຍ. ເອົາ ຕາມສະບາຍເລີຍເດີ ປ້າເດີ. ເພາະວ່າທີມງານເຮົາຊິເລາະໄປກ່ອນ ໄປເບິ່ງກ່ອນ. ໄດ້ ໄດ້. ໂດຍ ໂດຍ ໂດຍ. ສັກແລ້ວແລ້ວບໍ່ເຂົ້າໄຮ່? ສັກແລ້ວ ສັກແລ້ວ. ໂອ້ ສັກໄວເນາະ ທາງບ້ານເພິ່ນ. ບາງຊົນນະບົດນີ້ຍັງບໍ່ທັນຈູດໄດ໋. ບາງໝູ່ບ້ານນີ້ເຂົາເຈົ້າຍັງບໍ່ທັນໄດ້ຈູດຮອດໄຮ່ຊ້ຳ. ແຕ່ວ່າບ້ານເພິ່ນນີ້ຄືວ່າໄວເດ້ທຸກຄົນ. ບ້ານເພິ່ນນີ້ສັກເຂົ້າໄຮ່ແລ້ວຕອນນີ້. ແຕ່ວ່າເຂດພຸ້ນ ເຂດທາງຄຸ້ມສາມ ທີ່ເຮົາໄປເຂດບ້ານຄົມເຜົ່າກະໂດທາງພຸ້ນ ເຂົາເຈົ້າຍັງບໍ່ທັນໄດ້ຈູດຮອດໄຮ່ຮອດສວນເທື່ອ. ແຕ່ວ່າທາງນີ້ເຂົາເຈົ້າສັກແລ້ວ. ຄືວ່າແຫຼະ ໝູ່ບ້ານເພິ່ນຈະເປັນອາຊີບເຮັດໄຮ່ເນາະ ແລ້ວກະບໍ່ມີສະຖານທີ່ທີ່ຈະເຮັດນາ. ອັນນີ້ຄືຫ້ອງນ້ຳເນາະ ໃນການຖ່າຍຂອງຊາວບ້ານເພິ່ນກໍປະມານນີ້. ແລ້ວກໍເຮືອນຊານບ້ານແປນທີ່ເຮົາຮັບເຮົາຊົມເນາະ ກໍປະມານນີ້ເລີຍ. ໝູ່ບ້ານເພິ່ນນີ້ກໍຄືຄົມເວົ້າແຕ່ທຳອິດແຫຼະ ອາກາດໜາວຫຼາຍກວ່າອາກາດຮ້ອນ. ແລ້ວກໍເຮັດໃຫ້ໃນການປູກຝັງລ້ຽງສັດອັນໃດອັນໜຶ່ງກໍບໍ່ຄ່ອຍງາມປານໃດທຸກຄົນ. ໝູ່ບ້ານເພິ່ນກໍມີແຕ່ໄມ້ແປ້ນເດ້ ມາທາງນີ້ເຕັມເລີຍ ໄມ້ແປ້ນໄປຮອດທາງພຸ້ນ. ໂອ້ຍ ເດັກຢູ່ພຸ້ນ. ອັນນີ້ຈະເປັນໂຮງຮຽນຂອງເຂົາເຈົ້າເນາະ. ເປີດເພງຊ້ຳທາງພຸ້ນ ບ່ອນທີ່ວ່າເຂົາເຈົ້າສັກເຂົ້າໄຮ່ເມື່ອກີ້ນີ້. ເອົາ ໂຮງຮຽນເຂົາເຈົ້າກໍໜ້າຈະຮອດຫ້ອງ ປ.5 ແລ້ວກະ ມ.1 ກໍຕ້ອງໄດ້ໄປເມືອງ ແຕ່ນີ້ໄປເມືອງສະໝວຍກະວງປະມານ 8 ຫຼັກ ຫຼື 10 ຫຼັກເນາະ. ກະເສັ້ນທາງກະບໍ່ງາມປານໃດ ຈະເປັນເສັ້ນທາງດິນແດງເນາະ. ຖ້າຝົນຕົກແບບນີ້ ຍາມອາກາດໜາວແບບນີ້ກະໄປກະຢາກມື່ນແດ່ເນາະ ເປື້ອນໆແດ່. ຝົນກຳລັງເຊົາຕົກພໍດີມື້ກີ້ນີ້ ຝົນຕົກ ຕົກລິນ. ທາງໜ້ານີ້ກໍ ຖ້າຊິເວົ້າລວມແລ້ວ ກະຈະເປັນຕະຫຼາດຂອງໝູ່ບ້ານເພິ່ນເດ້ທຸກຄົນ. ເປັນຫຍັງຈຶ່ງວ່າຕະຫຼາດຂອງຊາວບ້ານສຳລັບເຂົາເຈົ້າ? ເພາະວ່າມັນມີຫວາຍ ມີໜໍ່ໄມ້ ມີອີ່ຫຍັງຫຼາຍໆຢ່າງຢູ່ປ່າໄມ້ແຫ່ງນີ້. ກໍເພາະສະນັ້ນ ຖ້າຜູ້ໃດທີ່ດຸໝັ່ນ ຜູ້ໃດທີ່ມີກັບ ໄປໃສ່ກັບ ໄປຫາໜູ ຫາເຫັດ ຫາໜໍ່ໄມ້ກໍໄດ້ກິນເນາະ. ເໝືອນກັບວ່າຄົນໃນເມືອງເຂົາເຈົ້າມີເງິນມີຄຳ ໄປຕະຫຼາດກໍໄດ້ຂອງກອກຂອງກິນ. ແຕ່ວ່າເຂດຊົນນະບົດເຂົາເຈົ້າບໍ່ມີເງິນບໍ່ມີຄຳ ໄປນີ້ແຫຼະ ເຂົ້າປ່າເຂົ້າດົງ ຈະໄດ້ຕັດຍອດຫວາຍ ໄດ້ຕັດຢົກກ້ວຍອີ່ຫຍັງປະມານນີ້ ກໍຈະໄດ້ກິນ ໄດ້ກິນຂອງປ່າຂອງດົງ ໄດ້ກິນນົກ ໄດ້ກິນໜູ ໄດ້ກິນກະຮອກ. ຕິດກັບອ້ອມຮອບພູແຫ່ງນີ້ ສຸດຍອດຫຼາຍ. ເອີຍ ງົວເພິ່ນງາມໆ. ເອົາ ເຮົາມາທາງນີ້ກ່ອນ. ເຮືອນແບບໄມ້ແປ້ນແບບນີ້ຫຼາຍກວ່າ ແລ້ວກໍແບບມຸງຫຍ້າຄືແບບດັ້ງເດີມ ສະໄໝລຸ້ນປູ່ລຸ້ນຍ່າກໍຫາເບິ່ງຍາກແລ້ວ ແທບຈະບໍ່ມີເນາະ. ສະບາຍດີ. ເອົາມາຕາຢາ ອາມາມາດອກຢູ່. ໂອ້ ໂອ້ ຣາຍຕຸປັດ. ຕົວນີ້ຈະເປັນອາຫານທີ່ເພິ່ນວ່າ ອາໂຈແຕ່ຕຸປັດ ອາຫານທີ່ເພິ່ນໄດ້ມາແຕ່ການສັກເຂົ້າໄຮ່. ເຂົາເຈົ້າແບ່ງ. ເອົາ ເຍາະ ເຍາະ ຈິຈັດ ເຍາະ ວິນໂຢກ. ເຮົາຖາມວ່າສັກເຂົ້າໄຮ່ແລ້ວຫຼືບໍ່? ເຂົາເຈົ້າວ່າແລ້ວ ແຕ່ວ່າມີຜູ້ທີ່ວ່າຍັງ. ເຂົາເຈົ້າເລີ່ມສັກ ເລີ່ມກຽມໝົດແລ້ວເນາະ. ເອົາ ຂອບອົກຂອບໃຈ ຂອບໃຈ. ໂອ້ ງົວກິນເສື້ອຜ້າພຸ້ນແຫຼະ ກະເຣາະເນົ່າກິຕາດແຈດອະຍໍພຸ້ນ. ງົວພໍດີກຳລັງຫຍ້ຳເສື້ອຜ້າເຂົາເຈົ້າ ເຂົາເຈົ້າບໍ່ໄລ່ເນາະ. ດຽວເຮົາເລາະໄປທາງລຸ່ມກ່ອນທຸກຄົນ. ດຽວເຮົາຈະໄປຢາຍໃຫ້ນ້ອງໆເຂົາເຈົ້າຢູ່ໂຮງຮຽນ ຢາຍເຂົ້າໜົມເນາະ. ຟືນເຂົາເຈົ້ານີ້ ໂອ້ຍເນາະ ບົ່ງບອກໄດ້ວ່າຄອບຄົວເພິ່ນຈະເປັນຄົນດຸຄືເວົ້າໄດ໋ ເຕັມເລີຍກອງຕະລ່າງເພິ່ນ. ໂອ້ໂຫ ແລ້ວກໍອັນນີ້ຈະເປັນຫ້ອງ ຫຼືວ່າວິດຖ່າຍ. ອ້າວ ຫ້ອງນ້ຳ ຫ້ອງນ້ຳນ້ອຍໆ ທຸກຄົນເອີຍ. ເພິ່ນວ່າຢູ່ໃນບ້ານແຫ່ງນີ້ຢູ່ນຳກັນກໍປະມານ 40 ເຖິງ 50 ຖ້າວ່າເຂົາເຈົ້າມາຄົບເບິດແຕ່ຖຽງໄຮ່ຖຽງນາ ຄົບເບິດໃນໝູ່ບ້ານນີ້ກໍຊິຢຽບ 100 ພຸ້ນແຫຼະ 100 ຄອບຄົວ. ຈະເປັນໝູ່ບ້ານໃຫຍ່ໃດ໋ເນາະ ບ້ານໃຫຍ່ເຕີບ. ແຕ່ວ່າການປາກການເວົ້າ ການສື່ສານກໍຈະເປັນພາສາປາໂກະ ຟັງອອກກໍຄືຊົນເຜົ່າກະໂດທາງກຸ່ມສາມພຸ້ນແຫຼະ. ໂອ້ຍ ຄັກສຸດເລາະ ຍາມນີ້ທຸກຄົນ ເລາະຊົນນະບົດເຂດນີ້ ເພາະວ່າຝົນຕົກຫາກະແລ້ວ ແລ້ວກະ ຫຼືວ່າອາກາດທີ່ວ່າມັນບໍ່ຮ້ອນຫຼາຍເກີນໄປແບບນີ້. ກະຊິປະມານນີ້ເລີຍ ເລາະໄປເລື້ອຍໆ ທຸກຄົນ. ເສັ້ນທາງຕົວນີ້ສາມາດອອກໄປອີກ ຍັງມີໝູ່ບ້ານສອງ ສາມ ສີ່ໝູ່ບ້ານໄປທາງນີ້. ຍັງມີເດ້ ຍັງມີໝູ່ບ້ານເຂົາເຈົ້າ ແຕ່ວ່າເຮົາບໍ່ເຄີຍໄປ ແຕ່ວ່າຊາວບ້ານເພິ່ນວ່າມີອີກໝູ່ບ້ານເພິ່ນ ເຮົາບໍ່ກ້າໄປປານໃດທຸກຄົນ. ນີ້ ສຸດຍອດ ສະບາຍດີ. ນີ້ ເຂົາເຈົ້າກິນເຂົ້າເປັນທີ່ລຽບຮ້ອຍແລ້ວເດ້ນີ້. ມາໂຍຕະບໍ່? ອ້າວ ແກ້ວ ແກ້ວ ແກ້ວ. ໂອ້ຍ ແກ້ວ. ວ່າລາວມັນຊຸກຊັກ. ອ້າວ ແກ້ວ ແກ້ວ ແປວ່າຂະໜົມ ຂະໜົມໃຫ້ເດັກນ້ອຍ. ອ້າວ ຂອບໃຈ ຂອບອົກຂອບໃຈຄືກັນ. ເອົາລະ ເອົາລະ ແບ່ງຄວາມສຸກໃຫ້ເດັກໆ ໃຫ້ຄົນ ເດັກນ້ອຍນີ້ ຈະເອ ເອົາ ນີ້ ຢາ ເອົາ ເອົາມາໃຫ້ຕາຫຍັງເພິ່ນລະ ເດັກນ້ອຍກຳລັງຫຼິ້ນຢູ່ເນາະ ກິນນ້ຳອ້ອຍອີກ. ເອົາ ສຸດຍອດ ສຸດຍອດ ນີ້ເດັກນ້ອຍ ເປັນຕາແພງທຸກຄົນເດ້ ເພາະວ່າຄົມເປັນຄົນທີ່ວ່າມີລູກນ້ອຍຄືກັນ ແລ້ວກໍເຂົ້າໃຈເນາະ ຊີວິດເດັກນ້ອຍ. ໂອ້ ເປັນຕາແພງຫຼາຍ ຮັກແພງເດັກນ້ອຍຫຼາຍ. ສະບາຍດີ ພຸ້ນ ຊາວບ້ານເພິ່ນບໍ່ໄດ້ໄປສັກເຂົ້າໄຮ່ບໍ່? ໂອ້ ມາແຕ່ສັກເຂົ້າໄຮ່ ລຽບຮ້ອຍບໍ່ບັດນີ້ແລ້ວ? ຍັງຖ້າແຕ່ມັນໃຫຍ່ແລ້ວກໍເສຍຫຍ້າເນາະ. ເອົາ ເດັກນ້ອຍກິນຂະໜົມເດີ. ແກ້ວ ແກ້ວ. ເອົາ ຈາແກ້ວ ຈາແກ້ວ. ເອົາ ຝາກຕ້ອນໃຫ້ເດັກນ້ອຍເຂົາເຈົ້າທຸກຄົນເອີຍ. ອໍ ອັນນີ້ຈະເປັນເຮືອນຄົວບໍ່ບ່າວ? ແມ່ນລະ. ໂອ້ ອັນນີ້ເຮືອນໃຫຍ່ ຮັບແຂກຄົນ. ເຈົ້າ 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 ຄືວ່າມຸງຫຍ້າຢູ່ເນາະ. ມຸງຫຍ້າຂັດຫຍ້າຄາ ຄືສະໄໝແຕ່ກີ້. ວ້າ ຍັງມີໃຫ້ເຫັນເດ້. ອັນນີ້ເຂົາເອີ້ນດອກອີ່ຫຍັງຕິນີ້? ດອກຊາກາ. ໂອ້ ບໍ່ໄດ້ຂາຍບໍ່ນີ້? ບໍ່ຂາຍໃຫ້ຫວຽດບໍ່? ຍັງທັນໄດ້ຂາຍ. ໂອ້ ຖ້າຫວຽດເຫັນນີ້ຫວຽດຈອງໂລດແລ້ວນີ້ ງາມເດ້ນີ້. ເອົາ ອັນນີ້ຈະເປັນເຮືອນຄົວຂອງບ່າວເພິ່ນເມື່ອກີ້ນີ້ ທີ່ເຮົາສຳພາດເພິ່ນ. ກໍຍາກສຸດແຫຼະ ຊິໄດ້ເຫັນໃນໝູ່ບ້ານເພິ່ນທີ່ວ່າມຸງແບບນີ້ ຍັງມີເຮືອນແບບນີ້. ສ່ວນຫຼາຍເຂົາເຈົ້າຊິເຮັດແບບນີ້ເດ້ ນີ້ ແລ້ວກໍແບບນີ້ ແບບນີ້ເຮົາຈະໄດ້ເຫັນຫຼາຍສຸດເລີຍ ເຮືອນເຂົາເຈົ້າ. ທີ່ມັນຈະເປັນໄມ້ແປກທຸກຄົນ ເພາະວ່າໝູ່ບ້ານເພິ່ນນີ້ ປ່າໄມ້ແປກຫຼາຍເດ້. ເຮົາກໍຈະໄດ້ສາມາດເຫັນໄດ້ ເຮືອນຊາວບ້ານເພິ່ນກໍເຕັມແຕ່ຊົງແບບນີ້ໝົດ ແລ້ວກໍແບບໄມ້ແປກໝົດນະທຸກຄົນ. ເອົາ ເອົາ ເອີຍ ເດັກນ້ອຍທາງລຸ່ມພຸ້ນ ເດັກນ້ອຍບໍ່ໃສ່ຊົງ. ເອີຍ ງົວເພິ່ນ ຕົກໜ້ອຍໜຶ່ງແລ້ວບາງທີກໍແດດອອກໜ້ອຍໜຶ່ງເດ້. ສ່ວນຫຼາຍກໍແດດມັນຈະອອກມາຍາກ. ຮອດທາງລຸ່ມພຸ້ນ ເຂົາເຈົ້າ ເຮົາບໍ່ຢາກໄປປານໃດເນາະ ເນື່ອງຈາກວ່າເຂົາເຈົ້າກິນເຫຼົ້າກິນເບຍ ສັກເຂົ້າໄຮ່ ສັກເຂົ້ານາເປັນທີ່ລຽບຮ້ອຍ. ບັດນີ້ມັນມີການກິນເຫຼົ້າກິນເບຍ ໂອ້ ເນາະ ແລ້ວກໍເດີນທາງໄປຍາກແລ້ວ. ບັດນີ້ໄປຫາມາສູ່ເພິ່ນພຸ້ນ ໄປສຳພາດເພິ່ນ. ສັກເຂົ້າໄຮ່ເຂົ້ານາເປັນທີ່ລຽບຮ້ອຍບໍ່? ເພິ່ນວ່າແມ່ນ ສັກເບິດເລີຍທາງນີ້ນະ. ພໍດີເພິ່ນຊວນໃຫ້ເຮົາຂຶ້ນກິນເຂົ້າກິນນ້ຳ ໄປພັກຜ່ອນຢູ່ເຮືອນເພິ່ນ ແຕ່ວ່າເຮົາວ່າ ບໍ່ເປັນຫຍັງ ເທື່ອໜ້າເທື່ອໃນກ່ອນເນາະ. ຂອບອົກຂອບໃຈ. ພໍດີເຮົາກໍຊິເດີນໄປຕາມບ້ານເພິ່ນກ່ອນເນາະ ເລາະໄປກ່ອນ. ຄືເວົ້າໄດ້ ໝູ່ບ້ານເພິ່ນນີ້ມີໄຟຟ້າໃຊ້ ແລ້ວກໍໜ້າຈະມີສັນຍານອິນເຕີເນັດເດ້. ດຽວຄົມເປີດໂທລະສັບກ່ອນ ເພາະວ່າຟ້າຮ້ອງເມື່ອກີ້ກໍເລີຍໃສ່ໂໝດເຄື່ອງບິນ. ໂອ້ ສຸດຍອດ 4G ເລີຍຂຶ້ນ. ສະບາຍດີ. ສັກເຂົ້າໄຮ່ເປັນທີ່ລຽບຮ້ອຍບໍ່ນີ້? ເອົາ ຕາມສະບາຍ ຕາມສະບາຍ. ກຳລັງມ່ວນຢູ່ເນາະນີ້ເນາະ. ນີ້ ເຂົາເຈົ້າກຳລັງສັກເຂົ້າໄຮ່ມື້ນີ້ເປັນທີ່ລຽບຮ້ອຍ. ຄວາມຮັກແພງຕາມຊົນເຜົ່າ ຕາມເຂດຊົນນະບົດນີ້ ເມື່ອເວລາ ກັບມາຮອດເຮືອນຮອດຊານ ກິນເຂົ້າກິນນ້ຳໄດ້ ບາດນີ້ພັກຜ່ອນໄດ້ຕອນທ່ຽງນີ້. ເອົາ ຕາມສະບາຍເດີ ນີ້ມີນ້ຳອ້ອຍນຳໄດ້ຢູ່ຫັ້ນທຸກຄົນ. ນີ້ ອາຍະເພິ່ນກະດູດກອກ ອັນນີ້ຈະເປັນກອກຊົນເຜົ່າໄດ໋ ບໍ່ຄືກອກທາງກະຕູ ທາງກະລຶມ ທາງດັກຈຶງ ເຮົາກໍຈະໄດ້ເຫັນກອກໃຫຍ່ໆເດ້ ແຕ່ວ່າກອກອັນນີ້ກອກນ້ອຍໆ ທຸກຄົນເນາະ. ອັນນີ້ຄືວິຖີຊີວິດຊາວບ້ານ ແຕ່ລະທີ່ແຕ່ລະບ່ອນເຮົາໄປບໍ່ຄືກັນເນາະ. ໄປ ເປັນໃດ ເປັນໃດ ເປັນໃດ? ໂອເຄ ມ່ວນເນາະ ບ້ານເພິ່ນເນາະ. ເອົາ ເລາະໄປກ່ອນ. ເຈົ້າເລາະໝົດແລ້ວບໍ່ທາງນີ້ບ່າວ? ເຈົ້າເລາະໝົດແລ້ວບໍ່ທາງນີ້? ທາງນີ້ບ່າວເຕີມເພິ່ນເລາະໄປໄດ້. ອ້າຍ ສຸດຍອດຫຼາຍ. ທາງນີ້ຈະເປັນເດີ່ນບ້ານຂອງຊາວບ້ານເພິ່ນ ແລ້ວກໍເຮົາເຫັນຫຼັກທີ່ເຂົາເຈົ້າຜູກ ເຂົາເຈົ້າປັກໄວ້ນີ້ ຈະເປັນບ່ອນທີ່ເຂົາເຈົ້າຂ້າສັດ ເຂົາເຈົ້າແກ່ຮີດ ເຮັດຮີດຄອງ. ບາງທີເຂົາເຈົ້າເຈັບ ເຂົາເຈົ້າເປັນ ບາງທີກະເວລາທ້າຍປີ ຖ້າວ່າທາງພາກເໜືອກະຈະເປັນຊົນເຜົ່າມົ້ງເນາະ ທາງລາວເຮົານະ ຈະເປັນຊົນເຜົ່າມົ້ງ ກໍຄືເຂົາເຈົ້າເຮັດແບບບຸນກິນຈຽງຫຍັງປະມານນີ້ເນາະ ຫຼືວ່າຖ້າເປັນຊົນເຜົ່າກະມຸກໍບຸນເກຣີ. ອັນນີ້ຄືກັນ ທາງຊົນເຜົ່າເຮົາ ທາງຊົນເຜົ່າປະໂກະ ຊົນເຜົ່າກະໂດ ກໍຊິມີຮີດຄອງຄືກັນ ຄ້າຍໆຄືກັນເລີຍເນາະ. ເຂົາເຈົ້າກໍ ບ່ອນນີ້ກໍຜູກງົວຜູກຄວາຍ ກໍບໍ່ສາມາດມາຕັ້ງເຮືອນ ບໍ່ສາມາດທີ່ຈະປຸກສ້າງບ້ານໄດ້ ກໍເນື່ອງຈາກວ່າບ່ອນທີ່ເຂົາເຈົ້າຄະລຳເບາະ ຈັ່ງຊີ້ນະ. ນີ້ເຕັມເລີຍຫຼັກອັນນີ້ ລະດັບແບ້ ລະດັບງົວ ລະດັບຄວາຍບໍ່ໄດ້ເຕັມ ແຕ່ວ່າໝູນີ້ເພິ່ນບໍ່ສາມາດວ່າຈະຜູກໄດ້ໃນບ່ອນນີ້ເດ້ ຄະລຳອີກເດ້. ຕົວນີ້ແຫຼະ ຜູ້ທີ່ຄົມກຳລັງເວົ້າວ່າຈະເປັນຕະຫຼາດຂອງຊາວບ້ານ. ກໍເຮົາສາມາດແນມເຫັນໄດ້ແຕ່ໄກ ເຕັມແຕ່ຍອດຫວາຍເລີຍທາງພຸ້ນ ແລ້ວກະໜໍ່ໄມ້. ໂອ້ ໄຟໄໝ້ມັນລາມໄປຮອດທາງເທິງພຸ້ນ. ອັນນີ້ເຮືອນຍາວໆ ນີ້ຈະເປັນເຮືອນຮີດເນາະ ເຮືອນຮີດຂອງຊົນເຜົ່າປະໂກະ ເຂົາເຈົ້າຈະເອົາໄວ້ບັນພະບຸລຸດ ຜີບັນພະບຸລຸດຢູ່ຫັ້ນ ເຂົາເຈົ້າລ້ຽງປະມານນີ້ເດ້ທຸກຄົນ. ຈາແກ້ວເນາະ ກ້ວຍນະ ມັນຈາແກ້ວຢູ່ ອ້າວ ນີ້ ຢ່າ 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 ນີ້ ເດັກນ້ອຍເນາະ ໝູ່ບ້ານເພິ່ນ ຕາແພງເດັກໆນີ້ ອ້າວ ເພາະວ່າປະມານ 40 ຫຼື 50 ຄອບຄົວເນາະ ກະເດັກນ້ອຍກະຫຼາຍຢູ່ເດ້ເນາະ ບາງທີເຂົາເຈົ້າກະຢູ່ນາ ບາງທີເຂົາເຈົ້າກະຢູ່ສວນ. ເຂົາເຈົ້າກຳລັງກິນສົ້ມເດ້ ສວນເຮົາກິນສົ້ມ. ນີ້ ໄປເບິ່ງ ໃບສົ້ມ ກິນໝ້ຽງບໍ່? ໂອ້ ຕຳໝາກຫຸ່ງ ແມ່ນບໍ່ເຈົ້າ? ເຂົ້າປຸ້ນ. ໂອ້ ຕຳເຂົ້າປຸ້ນ ຕຳເຂົ້າປຸ້ນ ເອົາເລີຍໄດ໋ ເອົາເລີຍໄດ໋ ຕາແຊບ ຕາແຊບ. ເອົາຂະໜົມເລີຍ ເອົາຂະໜົມບ່າວໃຫ້. ຢ້ຽມ ເພິ່ນປ້ອນກ່ອນນີ້ ຂອບໃຈ. ເອົາ ອ້າວ ເອົາ ກໍເລີຍເຮົາບໍ່ໄດ້ຖ່າຍຕອນຈ່າຍ ກໍເລີຍປິດ. ເອົາ ທຸກຄົນ ເຮົາກໍເດີນຕໍ່ໄປ ເດີນໃນໝູ່ບ້ານເພິ່ນ. ເຮົາໜ້າຈະເດີນໄປທາງນີ້ ແລ້ວກໍອອກໄປພຸ້ນເລີຍ. ໝູ່ບ້ານເພິ່ນນີ້ຫຼາຍເຕີບເລີຍ ຫຼາຍຄອບຄົວເຕີບທຸກຄົນ ສຸດຍອດ. ເອົາ ທຸກຄົນ ກະຂໍຂອບອົກຂອບໃຈພໍ່ແມ່ພີ່ນ້ອງ ແລະ FC ທີ່ໜ້າຮັກ ທີ່ເຄົາລົບ ແລະ ຮັກແພງຫຼາຍໆເນາະ. ໂອ້ ເດັກນ້ອຍພໍດີເລີຍ ນາງແກ້ວ ໂອ້ ພໍດີເດັກນ້ອຍ ກໍເລີຍເອົາຂະໜົມໃຫ້ເພິ່ນເລີຍ. ກໍວ່າບໍ່ສຸດຄວາມທຸກຄົນ ທີ່ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນຄລິບຂອງຄົມຊົນເຜົ່າກະໂດເນາະ ໃນການຖ່າຍທຳ ການຖ່າຍທອດວິຖີຊີວິດຊາວບ້ານເນາະ ເຂດຊົນນະບົດໃນໝູ່ບ້ານເພິ່ນ ກະບໍ່ໄດ້ມີອີ່ຫຍັງທີ່ຝາກຕ້ອນໃຫ້ທຸກຄົນໄດ້ຮັບໄດ້ຊົມ ໃຫ້ທຸກຄົນໄດ້ເບິ່ງໄດ້ເຫັນເນາະ. ກະປະມານນີ້ເດ້. ໝູ່ບ້ານເພິ່ນນີ້ກະມີປະມານ 40 ຫຼື 50 ຫຼືເຖິງ 100 ຄອບຄົວເຮືອນພຸ້ນແຫຼະເນາະ. ບາງຄົນກະຈັດກະຈາຍໄປຢູ່ນາ ໄປຢູ່ສວນເນາະ ໄປຢູ່ຖຽງພຸ້ນແຫຼະ ຖຽງໄຮ່ຖຽງນາ. ແຕ່ວ່າໃນຕອນນີ້ເຮົາກະໄດ້ມາຫຼິ້ນມາທ່ຽວໃນບ້ານເພິ່ນເນາະ ມາຕາມຕິດວິຖີຊີວິດ. ຂໍສິ້ນສຸດພຽງເທົ່ານີ້ທຸກຄົນເນາະ. ຫວັງວ່າເທື່ອໜ້າເຮົາໄດ້ມີໂອກາດຈະເຂົ້າມາຫຼິ້ນບ້ານເພິ່ນອີກຄັ້ງເນາະ. ເທື່ອໜ້າເຮົາຈະມີໂອກາດມາ ເຮົາກະຊິອັບເດດໃຫ້ທຸກຄົນ. ກໍໂອເຄທຸກຄົນ ຂໍພົບວິດີໂອຖັດໄປ ເຮົາຈະໄປໝູ່ບ້ານໃດ ເຮົາຈະໄປຢູ່ທີ່ໃດ ກໍຕິດຕາມໄປນຳກັນເລີຍທຸກຄົນເນາະ. ໂອເຄທຸກຄົນ.